ວ້າວ ທຸກຄົນ ໜຸ່ມລາວເຜີຍຄວາມຮູ້ສຶກຢາກໃຫ້ລູກຮຽນໄທທຸກຄົນ ຍ້ອນສາເຫດໃດເນາະທຸກຄົນ ເປັນຫຍັງຄືບໍ່ໃຫ້ຮຽນທີ່ປະເທດລາວເນາະທຸກຄົນ? ນີ້ນ້ອງລັດມີຄຳຕອບເນາະທຸກຄົນ ຈາກປາກຂອງໜຸ່ມລາວເນາະທຸກຄົນ ໄປຟັງນຳກັນເນາະທຸກຄົນ ວ່າຍ້ອນຫຍັງທຸກຄົນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງລັດທິດາ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ນ້ອງລັດໄປເລື່ອນເຫັນຄລິບຂອງຢູທູບເບີລາວທຸກຄົນ ກໍຄືຢູທູບເບີລາວຢາກໃຫ້ລູກມາຮຽນໄທທຸກຄົນ ກໍເລີຍມາປຶກສາໝູ່ເນາະທຸກຄົນ. ໜຸ່ມລາວເຜີຍຄວາມຮູ້ສຶກຢາກໃຫ້ລູກມາຮຽນໄທທຸກຄົນ. ຍ້ອນສາເຫດຫຍັງທຸກຄົນ ທີ່ໜຸ່ມລາວຢາກໃຫ້ລູກມາຮຽນໄທເນາະ? ຄລິບນີ້ມີຄຳຕອບທຸກຄົນ ກໍຄືເທົ່າທີ່ນ້ອງລັດຮູ້ນະທຸກຄົນ ການສຶກສານະ ທາງຝັ່ງໄທນະທຸກຄົນ ກໍຄືແບບດີແຮງເນາະ ເພາະວ່າການສຶກສາຂອງຝັ່ງໄທແບບ ບໍ່ວ່າຈະການສອນ ຫຼືວ່າອີ່ຫຍັງຕ່າງໆ ກໍຄືແບບສຸດຍອດທຸກຄົນ ກໍຄືຍອມຮັບເລີຍວ່າປະເທດໄທເພິ່ນຕິດອັນດັບຂອງໂລກກໍວ່າໄດ້ ຂອງການສຶກສານະທຸກຄົນ. ອັນນີ້ຍອມຮັບເລີຍວ່າປະເທດໄທເພິ່ນແບບ ການສຶກສານີ້ແບບ ຖືວ່າເປັນອັນດັບໜຶ່ງຂອງຄວາມສຳຄັນຂອງປະເທດເພິ່ນກໍວ່າໄດ້ເນາະ. ອັນນີ້ບໍ່ແປກໃຈເລີຍວ່າເປັນຫຍັງໜຸ່ມລາວຄືຢາກໃຫ້ລູກມາຮຽນໄທເນາະ ແຕ່ວ່າຢາກໃຫ້ທຸກຄົນໄດ້ຟັງຄວາມຮູ້ສຶກຈາກປາກຂອງໜຸ່ມລາວເອງທຸກຄົນ. ກໍຄືນ້ອງລັດຊິພາທຸກຄົນໄປເບິ່ງໄປຊົມຄລິບຂອງອ້າຍເພິ່ນເນາະ. ກ່ອນຊິໄປຊົມຄລິບ ນ້ອງລັດກໍຕ້ອງຂໍອະນຸຍາດເຈົ້າຂອງຊ່ອງເພິ່ນເນາະ ທີ່ນຳຄລິບເພິ່ນມາຣີແອັກຊັນ ຫຼືວ່າມາເຜີຍແຜ່ເພື່ອເປັນຄວາມຮູ້ເນາະທຸກຄົນ. ໄປເບິ່ງໄປຊົມຄລິບພ້ອມກັນເລີຍເນາະທຸກຄົນ ໄປກັນ. ແລ້ວເດ້. ໂອ້ ຊິເປີດເທີມແລ້ວ. ບັດນີ້ງານເຮົາພັດຍັງບໍ່ໄດ້ ບັດນີ້ນະ ເຂົ້າໃຈບໍ່? ງານທີ່ຈະຮອງຮັບນະ ວ່າໃຫ້ເມຍເຮົາມາເຮັດແລ້ວ ລູກເຮົາກໍໄດ້ຮຽນນຳ ແບບນີ້ນະ. ສະແດງວ່າເຊົານະ ບໍ່ແມ່ນວ່າເຊົາ ບໍ່ແມ່ນວ່າເຈົ້າຢາກເຂົ້າໂຮງຮຽນ. ບໍ່ແມ່ນ. ຢາກໃຫ້ລູກເຂົ້າໂຮງຮຽນ. ແມ່ນໆໆ. ຢາກໃຫ້ລູກແບບວ່າໄດ້ເຂົ້າໂຮງຮຽນຢູ່ໃນປະເທດໄທ. ແມ່ນໆ ຖ້າວ່າຢູ່ລາວມີບໍ່? ເປັນຫຍັງຄືບໍ່ເອົາເຂົ້າໂຮງຮຽນຢູ່ບ້ານເຮົາ ຢູ່ລາວ ມັນບໍ່ດີບໍ່? ຄືວ່າຕິດອັນດັບໜຶ່ງໃນອາຊຽນພຸ້ນເດ້ ການສຶກສາລາວອະ. ມັນກໍເວົ້າເລື່ອງຄຸນນະພາບນັ້ນແຫຼະນະ. ເອົາ ຕິດໜຶ່ງໃນ 10 ໜຶ່ງໃນອາຊຽນໃດ໋ ການສຶກສາລາວອະ. ປ.5 ຍັງຂຽນຊື່ເຈົ້າຂອງຍັງບໍ່ໄດ້. ຕິດໜຶ່ງໃນອາຊຽນໃດ໋. ເປັນຫຍັງຄືບໍ່ເຂົ້າຢູ່ພຸ້ນ? ຄືເພິ່ນເຂົ້າຢູ່ໄທແລ້ວ ເພິ່ນຊອບປະເທດໄທ ເພິ່ນວ່າ. ໃຫ້ເຂົ້າຢູ່ລາວບໍ່ເຂົ້າເລີຍ? ແມ່ນ. ບໍ່ໃກ້ເລີຍ? ແມ່ນ. ບໍ່ໄປໃກ້ເລີຍ? ແມ່ນ. ຄືບ່າວຍອດເນາະ ລູກບ່າວຍອດກໍຮຽນຢູ່ໄທຢູ່ແລ້ວເດ້. ຄືເພິ່ນກໍເປັນຕົວໄທອະ ພູດໄທເນາະ ຂຽນໄທໄປຊີ້ນະ. ຄືພໍທີນີ້ຄືເຮົາແບບວ່າມາຢູ່ 20 ກວ່າວັນແລ້ວ. ຖາມວ່າງານຫາ ມັນກໍພໍມີນະ ຖ້າຈະຫາຄືງານຍິງ ງານຜູ້ຍິງກໍພໍມີ. ແຕ່ວ່າພໍທີນີ້ຄືເຮົາໄປຖາມເບິ່ງ ມັນເລີຍແບບວ່າ ງານທີ່ຈະຮັບລູກດ້ວຍອະ. ຮັບແບບວ່າໃຫ້ລູກເຮົາເຂົ້າທະບຽນບ້ານ. ເຮົາກໍບໍ່ໄດ້ຄິດວ່າໃຫ້ເຖົ້າແກ່ລ້ຽງໃຫ້ເຮົາ. ແມ່ນ. ເຮົາກໍລ້ຽງເອງ ແຕ່ວ່າຂໍເຂົ້າທະບຽນບ້ານ ເພາະວ່າໃຫ້ລູກໄດ້ສຶກສາຢູ່ໃນປະເທດໄທ. ມັນ ພໍທີນີ້ມັນເປັນຄືຊີ້ ຄືເຮົາໄປເຮັດງານເນາະ. ອັນນີ້ຄວາມຄິດຂອງບ່າວຍອດ ແລ້ວກໍຄືມັນເປັນໜ້າງານ ສົມມຸດວ່າໜ້າງານ ເພາະວ່າເຂົ້າໂຮງຮຽນບໍ່ໄດ້ ແມ່ຕື່ນແຕ່ງານ ສົມມຸດວ່າແມ່ໄປເຮັດງານ 6 ໂມງ. ເອົາ ລູກໄປໂຮງຮຽນ 7 ໂມງ. ມັນບໍ່ໄດ້ຄືບ້ານເຮົາໃດ໋ ທີ່ຈະຊຸບເສື້ອຕົວດຽວແລ້ວໄປ ແລ້ວກໍເປັນໄປນັ່ງລໍນະ. ເພາະວ່າມັນແຕ່ລະມື້ຄື ມັນຈະບໍ່ຄືກັນນະ ມັນຈະບໍ່ໄດ້ຊ້ຳກັນ ຊຸດແຕ່ລະຊຸດນະ. ຊຸດແຕ່ລະຊຸດແຕ່ລະມື້. ແມ່ນ. ບໍ່ໄດ້ຄືກັນ. ວັນສິນກໍຍັງມີນະ ຊຸດວັນພະກໍຕ່າງຫາກ. ຊຸດວັນພະກໍມີຕ່າງຫາກອີກ. ວັນພຸດ ວັນຄານ ມັນບໍ່ໄດ້ຄືກັນ. ເກີບແຕ່ລະສີບໍ່ໄດ້ຄືກັນ. ອໍ ຕອນນີ້ນີ້ກັງວົນນຳເລື່ອງຊຸດບໍ່ ຫຼືວ່າກັງວົນນຳເລື່ອງ ເລື່ອງ ລູກ ເຂົ້າໃຈບໍ່? ລູກຄື ຢາກໃຫ້ລູກເຂົ້າ ເຮົາຍັງບໍ່ມີງານ. ຍັງບໍ່ມີງານຮອງຮັບ. ເຮົາບໍ່ມີງານຮອງຮັບຫັ້ນນະ ເຂົ້າໃຈບໍ່? ຄືເຮົານີ້ມີເຮັດຢູ່ ຄືເຮົານະ. ແຕ່ວ່າລູກເມຍ ສົມມຸດວ່າຖ້າເອົາເມຍມາຢູ່ນຳ ໂດຍທີ່ເອົາເຂົ້ານາຍຈ້າງໄທ ອັນນີ້ບ່າວຍອດກໍຄິດໄວ້ທຳອິດນະ. ແຕ່ພໍທີນີ້ມັນກໍເວົ້າເລື່ອງລາຍຈ່າຍເຮົາອີກເດ້. ສົມມຸດວ່າເມຍເຮົາ ເຮົາເຮັດງານຜູ້ດຽວ ແນ່ນອນວ່າເຮົາບໍ່ໄຫວ. ບໍ່ໄຫວ. ແນ່ນອນ. ບໍ່ໄຫວ. ເມຍກໍກິນ ລູກກໍກິນ ກໍຄ່າເງິນຂະໜົມໄປໂຮງຮຽນອີກ. ແມ່ນ. ກໍພໍທີນີ້ກໍຄຸຍກັນ ແລ້ວກໍເມຍກໍ ສົມມຸດວ່າບໍ່ແມ່ນວ່າປິດກັ້ນຢູ່ໃນເມືອງນະ ກໍຫາທັງສອງຢ່າງ ແລ້ວກໍຕ່າງຈັງຫວັດກໍເນາະ. ຊອກ. ແມ່ນ ຊອກຫາງອກງານວ່າຊັ້ນຊະ. ງານທີ່ຕົງ ຖ້າຫາກກໍຄືວ່າເປັນຫຍັງຄືບໍ່ກັບໄປໝ່ອງເກົ່າ ກໍຄືກັບໄປໝ່ອງເກົ່າ ມັນກໍຕ້ອງລໍໂອກາດອີກອະເນາະ. ເພາະວ່າເຮົາມາເດ້ ເຮົາມາດົນແລ້ວເດ້ ເພິ່ນກໍມີຄົນງານຢູ່ແລ້ວເນາະ ເພິ່ນກໍມີຄົນງານຢູ່ແລ້ວ ແຕ່ເຮົາກໍຕ້ອງຫາໄປເລື້ອຍໆອະ. ຖ້າຫາກວ່າມີແນ່ນອນ ບ່າວຍອດກໍຕ້ອງໄດ້ໃຫ້ເຖິງກາງເດືອນໜ້າ. ງານທີ່ບ່າວຍອດຫາ ເພາະວ່າຄືເພິ່ນຈະເປີດເທີມເດ້. ກໍຄືຖ້າຫາກວ່າຄືໄດ້ງານແລ້ວອະ ກໍຄືໄດ້ນັ້ນແລ້ວ ເຮົາກໍຈະຕ້ອງໄດ້ໃຫ້ຄູເພິ່ນນະເຮັດເອກະສານໃຫ້ເດ້. ເຮັດເອກະສານເພື່ອໄປຮຽນ. ແບບນີ້ແຫຼະຄືບ່າວຍອດເສົ້າໆຫັ້ນນະ ທີ່ວ່າເຫັນ ແບບວ່າເປັນຫ່ວງລູກເນາະ. ແມ່ນ ຢ້ານລູກບໍ່ໄດ້ຮຽນ ຢ້ານລູກບໍ່ທັນຄົນອື່ນເຂົາ. ແມ່ນ ຄືເຮົາກໍບໍ່ໄດ້ຮຽນຢູ່ແລ້ວຫັ້ນນະ ຄືເຮົາກໍຖາມວ່າຮຽນບໍ່ຮຽນ ແຕ່ເຮົາກໍບໍ່ໄດ້ມີຄວາມຮູ້ທີ່ຈະຈົບປະລິນຍາເປັນຫຍັງຄືໝູ່ຫັ້ນນະ. ເພາະທີນີ້ເຮົາຖາມວ່າເຮົາຢາກຫວັງບໍ່ ເຮົາກໍບໍ່ທັນໄດ້ຫວັງຂະໜາດນັ້ນ ແຕ່ຫວັງເອົາຂັ້ນແລກຄືໃຫ້ຮຽນກ່ອນ. ຄືຮຽນຢູ່ປະເທດໄທມັນມີຂໍ້ດີຫຼາຍຢ່າງ. ແລ້ວມີແຜນສຳລອງຢູ່ບໍ່ ຫຼືວ່າແນວໃດ? ກໍຄືມີແຜນສຳລອງ ກໍຄືຕ່າງຈັງຫວັດແຫຼະ. ອອກໄປຕ່າງຈັງຫວັດ. ແມ່ນ ກໍຄືຖ້າຫາກມັນບໍ່ໄດ້ແລ້ວເດ້. ຕ່າງຈັງຫວັດນີ້ຄືແບບເພິ່ນຮັບສະໝັກງານແບບຜົວເມຍແບບນີ້ບໍ່? ແມ່ນໆ ຜົວເມຍແບບຢູ່ແບບຄອບຄົວນີ້ບໍ່? ແມ່ນ ມັນມີ ທີແລກບ່າວຍອດກໍຄິດວ່າຈະເຂົ້າມາໃນກຸງເທບນະເນາະ ເພາະວ່າເຮົາກໍ ຄັນເວົ້າກໍ ເຮົາກໍເຮັດຢູທູບເບີໄປນຳອະ ອັນນີ້ກໍຄືຄວາມຄິດນະ ກໍອາດຈະບໍ່ໄດ້ຫຼາຍ ອາດຈະໄດ້ 2-3 ພັນ 4 ພັນ ກໍແລ້ວແຕ່ ກໍຕື່ມກັນຫັ້ນນະ. ແລ້ວກໍເຮັດງານໄປນຳ ແຕ່ພໍທີນີ້ມັນມາເບິ່ງໜ້າງານແລ້ວ ມັນບໍ່ຄ້າຍກັນເດ້. ງານໃນເມືອງກັບງານບ້ານນອກນະ ຖາມວ່າໄດ້ຫຼາຍນີ້ໄດ້ຫຼາຍຈິງ ງານຢູ່ໃນເມືອງນີ້ມັນກໍຈະໄດ້ຄ່ອນຂ້າງທີ່ຈະແຕກຕ່າງກັນນະກັບບ້ານນອກອະ ແຕ່ວ່າການໃຊ້ຈ່າຍຄືໜຶ່ງ ຢ່າເວົ້ານະ ຄືເຮົາຕ້ອງເຊົ່າຫ້ອງເນາະ. ແມ່ນ ແມ່ນ ຄືຢູ່ບ້ານນອກນີ້ ຕົ້ນຄືບ່າວຍອດຈະເລົ່ານີ້ ຢ່າງໜ້ອຍໜຶ່ງຫ້ອງເຮົາບໍ່ໄດ້ເຊົ່າຫັ້ນນະ. ຄືເຮັດງານກະ ສົມມຸດວ່າເປັນເຮັດງານເປັນຄອບຄົວເນາະ ບໍ່ແມ່ນວ່າເມຍເພິ່ນກະ ບາງເທື່ອເພິ່ນກະຈັດແຈງເລື່ອງໄອ້ອາຫານການກິນ ແລ້ວກະເອົາລູກໄປໂຮງຮຽນນີ້ ຄືບ່າວຍອດເຫັນເພິ່ນກໍບໍ່ໄດ້ຕື່ນສວຍນະ. ຢູ່ພຸ້ນນະ ພໍມາເບິ່ງແລ້ວກະເພິ່ນກໍບໍ່ໄດ້ຕື່ນສວຍ ແຕ່ວ່າເພື່ອຊິແລ້ວອະເນາະ ແຕ່ລະມື້ອະ ແຕ່ງຊຸດເດັກນ້ອຍເພື່ອຊິແລ້ວອະ ມັນບໍ່ ຄືຖາມວ່າຖ້າຫາກມາຢູ່ພີ້ນະ ໄດ້ບໍ່? ບ່າວຍອດກໍເປັນຫ່ວງເມຍບ່າວຍອດອີກ ບ່າວຍອດມາເບິ່ງວ່າ ຖາມວ່າໄດ້ ເຮົານີ້ຊິບໍ່ເມື່ອຍເດ້. ບ່າວຍອດນີ້ເອງນີ້ກໍຊິບໍ່ເມື່ອຍ ແຕ່ວ່າເມຍ ສົມມຸດວ່າເຂົ້າງານເນາະ 9 ໂມງ ເອົາ ຍົກຕົວຢ່າງວ່າເຂົ້າງານ 9 ໂມງ ແລ້ວເພິ່ນຊິຕຽມເຄື່ອງໃຫ້ລູກ ຕຽມເຄື່ອງໃຫ້ເຈົ້າຂອງອີກ. ຕຽມຊຸດໃຫ້ລູກໄປໂຮງຮຽນ. ແມ່ນ. ແລ້ວສົມມຸດວ່າໃນກໍລະນີທີ່ຮ້ານເພິ່ນບໍ່ໃຫ້ຢຸດອີກເດ້. ເອົາ ໃນກໍລະນີທີ່ມີກິດຈະກຳ ເອົາ ກິດຈະກຳຕ້ອງໄປກັບລູກ ມີກິດຈະກຳນີ້. ເອົາ ສົມມຸດວ່າມີກິດຈະກຳຢ່າງໃດຢ່າງໜຶ່ງ ເອົາ ຕ້ອງໄປກັບລູກ. ແມ່ນແລ້ວວະ ຢຸດເດ້ ເພິ່ນຊິບໍ່ວ່າບໍ່? ອັນນີ້ເປັນຄວາມຄິດຂອງບ່າວຍອດນະ ອັນນີ້ກະ ສະແດງວ່າຮຽນຢູ່ໃນປະເທດໄທມີກິດຈະກຳຫຼາຍແມ່ນບໍ່? ແມ່ນ ເພາະວ່າຄືກິລາສີບໍ່ ແລ້ວກະແມ້ກະທັ່ງວັນແມ່ ເອົາ ວັນແມ່ ແມ່ກໍຕ້ອງໄປນັ່ງຢູ່ຫັ້ນ. ວັນແມ່ ມີວັນແມ່ວັນພໍ່ອີກເດ້. ບໍ່ໄດ້ອັນນັ້ນເດ້. ຄືບ້ານເຮົາຄືວ່າປ່ອຍໃຫ້ລູກໄປຢ່າງດຽວພໍ ຫຼືວ່າ? ບໍ່ໄດ້ ບໍ່ໄດ້ນະ. ຄືມັນມີກິດຈະກຳຫຼາຍຢ່າງ ຄືວັນຄູກໍມີ. ເອົາ ວັນຄູກໍຄື ກະສົມມຸດວ່າມີກິດຈະກຳເນາະ ບໍ່ແມ່ນໃຫ້ແຕ່ຄູກິນໄດ໋ ກໍຄືເດັກໆ ເຮັດໃຫ້ເດັກໆນະ ວັນຄູ ແຕ່ເຮັດໃຫ້ເດັກໆ. ແລ້ວກໍພໍ່ແມ່ມີກິດຈະກຳແບບວ່າຊິໄປຊ່ອຍບໍ່ ຫຼືວ່າຄືເພື່ອນໆເນາະ ຄືບ່າວຍອດຢູ່ພຸ້ນກໍມີເພື່ອນໆ ກໍເອົາເງິນດຽວອອກມາຄົນລະ 400 ຄົນລະ 1000 ວ່າຊີ້ນະ. ມາກໍ ເຮົາກໍເຮັດກິດຈະກຳເຮົາອີກ. ແມ່ນ ໃຫ້ນ້ອງໆຫັ້ນນະ ຂອງຜູ້ປົກຄອງ ຜູ້ປົກຄອງ ແມ່ນໆ ເຮັດກິດຈະກຳອີກ. ອັນນີ້ກໍກຸ່ມເຮົາສີ່ຫ້າຄົນ ກຸ່ມເຮົາຢູ່ພຸ້ນຫັ້ນນະ. ມັນກໍເລີຍເຮັດໃຫ້ວ່າ ບ່າວຍອດມາຢູ່ນີ້ ທີແລກບ່າວຍອດກໍຄິດວ່າ ມັນກໍເປັນຄວາມຄິດອະເນາະ ທີ່ເຮົາຢາກພັດທະນາວ່າ ຢາກດັນຕົວເອງມາຢູ່ໃນເມືອງລອງເບິ່ງຫັ້ນນະ. ແຕ່ພໍທີນີ້ຄືສະພາບແວດລ້ອມເຮົາມັນບໍ່ໄດ້ ແລ້ວເຮົາຍັງບໍ່ມີງານທີ່ຮອງຮັບເຮົາ. ແມ່ນ ວ່າຊັ້ນໄປ. ຖາມວ່າມີງານບໍ່? ຖ້າຫາກວ່າງານນະ ແນ່ນອນວ່າປະເທດໄທນີ້ມີງານເຍອະນະ ອ້າຍແຈ່ມນະ. ແມ່ນ. ແຕ່ວ່າງານທີ່ຈະມັນເຂົ້າກັບເຮົາອະ ຕອນນີ້ອະ ເຂົ້າໃຈບໍ່? ແມ່ນ. ງານທີ່ຈະເຂົ້າກັບເຮົາອະ ຫາຍາກ. ເພາະວ່າບໍ່ແມ່ນບໍ່ຫານະ ພີ່ສາວຂອງເມຍນີ້ກະແຕ່ງງານກັບຄົນໄທ ເພິ່ນກະຊື້ບ້ານໃນປະເທດໄທແລ້ວນະ. ຖ້າຫາກໄປຢູ່ນຳເພິ່ນກໍໄປຢູ່ໄດ້ ແຕ່ວ່າຄືຢາກເອົາຊີວິດລອດດ້ວຍໂຕຂອງເອງອະ. ຄືເມຍເພິ່ນ ທາງເມຍນີ້ກະມີຍາດຢູ່ປະເທດໄທນີ້ກະມີພໍ່ກໍຢູ່ໄທນະ. ເອົາໄປຢູ່ນຳພໍ່ກໍໄດ້ທີ່ຊົນບູລີນະ. ສົມມຸດວ່າຢາກຫາ ແຕ່ວ່າຄືຢາກຢູ່ນຳລູກ ຢາກຢູ່ແດ່ລູກ ແລ້ວກະພີ່ສາວກໍຢູ່ໄອ້ບາງໃຫຍ່ ເພິ່ນກໍຊື້ບ້ານແລ້ວນະ ເພິ່ນກໍຊື້ບ້ານ ກໍເປັນໄອ້ຈົດທະບຽນສົມລົດກັບຄົນໄທຫັ້ນນະ. ນີ້ກໍໄປຢູ່ໄດ້ ແຕ່ວ່າຄືເວົ້າຫັ້ນລະ ແຕ່ວ່າເພິ່ນກໍຫາງານໃຫ້ຢູ່ນະ ແຕ່ວ່າບໍ່ໄດ້ ແຕ່ຖ້າໄປຢູ່ນຳເພິ່ນ ເຮົາກໍເກງໃຈ ໃຫ້ຢູ່ໄດ້ ຄືມາຢູ່ນີ້ເພິ່ນກໍຈະມານະ ເພິ່ນກໍຈະມາເນີ້ຍ ວັນສິ້ນເດືອນນີ້ກໍຈະມາ. ດຽວບ່າວຍອດກໍຈະໄປຫາເນາະ ແຕ່ບໍ່ຮູ້ວ່າຈະໄດ້ມາຫາບ່າວຕົ້ນຫຼືບໍ່ ໄດ້ມາອ້າຍຕົ້ນຫຼືບໍ່. ແຕ່ກໍວ່າຕັດສິນໃຈໄວ້ແລ້ວລະ ຖ້າຫາກວ່າບໍ່ມີອີ່ຫຼີ ແຕ່ຕ້ອງໄດ້ງານ ໃຫ້ໄດ້ງານກ່ອນເປີດເທີມ. ເພາະວ່າຖ້າຫາກວ່າຄືເຮົາໄດ້ງານແລ້ວກໍຈະໃຫ້ເພິ່ນຫັ້ນເຮັດຂຽນເອກະສານຫຍັງໃຫ້ນະ. ຖ້າຜ່ານທາງລາຍແມ່ນຫຍັງກໍເພື່ອເຮົາໄປຍື່ນເດ້. ເພາະວ່າຖ້າຫາກເຮົາຊິນັບໜຶ່ງໃໝ່ກໍບໍ່ໄດ້ ເພາະວ່າມັນຕ້ອງມີ ເພາະວ່າຄືປະເທດໄທເພິ່ນລະອຽດເດ້ ຄືເຮົາເຂົ້າໂຮງຮຽນແລ້ວເນາະ. ບໍ່ແມ່ນຊິໄປ ໝ່ອງນີ້ກໍຈົດຊື່ເດ້ ຂ້ອຍເຂົ້າແລ້ວ ແລ້ວຊິໄປເຂົ້າໝ່ອງຫັ້ນ ບໍ່ແມ່ນເດ້. ຄືເຈົ້າຕ້ອງເອົາໂຕເນີ້ຍໄປແຈ້ງອະ ເອົາປະຫວັດ ແຈ້ງອອກ ເຂົ້າໃຈບໍ່? ເອົາປະຫວັດທີ່ເຈົ້າເຄີຍໄດ້ຮຽນມາແລ້ວ ແມ່ນ ວ່າງ່າຍຊະ. ແມ່ນໆໆ ຄືຈັ່ງບ່າວຍອດເນາະ ຄືເຮົານີ້ ຄືບ່າວຍອດນີ້ ຄືຢູ່ລະຍອງກໍຕ້ອງແຈ້ງນີ້ ຕ້ອງແຈ້ງເຂົ້າ ເຂົ້າໃຈບໍ່? ບ່າວຍອດກໍມີບັດແຮງງານຢູ່ແລ້ວ ກໍຕ້ອງແຈ້ງ ເຂົ້າໃຈບໍ່? ຫຼືວ່າບ່າວແຈັບມີບັດແຮງງານໄປເຮັດງານທີ່ອື່ນກໍຕ້ອງແຈ້ງ. ອັນນີ້ຄືກັນ ນັກຮຽນຄືກັນ ຕ້ອງແຈ້ງ ຄືເຮົາຢູ່ໃນຕຳບົນນີ້ເນາະ ບ້ານເລກທີ່ນີ້ ແຕ່ຖ້າຫາກເຮົາໄປບ່ອນອື່ນ ກໍຕ້ອງໄດ້ແຈ້ງ ແລ້ວກໍໂທປະສານງານທາງໂຮງຮຽນເພິ່ນ. ແຕ່ວ່າບ່າວຍອດເວົ້າໄດ້ເລີຍວ່າເຂົ້າງ່າຍນະ ແບບວ່າເຮົາພູດຄຸຍກັນນະ ເຂົ້າງ່າຍກັບທາງຄູອາຈານທາງເມືອງໄທນີ້. ຖືວ່າ ເຂົ້າງ່າຍ ແລ້ວລະບົບເພິ່ນດີ. ແມ່ນໆ ລະບົບເພິ່ນຄວບຄຸມທົ່ວປະເທດ ລະບົບ ຄືກັບໂຮງບານນະ ບັດໂຮງບານໄປແບບທຳປະຫວັດຄັ້ງດຽວ ກໍຄືຖືບັດນັ້ນໄປເຂົ້າໄດ້ຕະຫຼອດ. ສິ່ງດຽວ ບ່າວຍອດຈະເລົ່າອີກເນາະ. ອັນນີ້ຄລິບນີ້ບ່າວຍອດຈອງເລີຍນະ ຄລິບນີ້ນະ ບ່າວຍອດຈະເລົ່າເບິດເປືອກເລີຍ. ເລົ່າບໍ່ຕ້ອງຊິເປັນຜູ້ຟັງ. ເອົາ ຄືເລົ່າຊີວິດໃຫ້ມັນຟັງນະ ປະສົບການເຮົາ ເພາະວ່າອັນນີ້ອີກ 3 ປີຂ້າງໜ້າ ເພິ່ນກໍຈະໄດ້ໃຊ້ອະ. ເນີ້ຍ ຊີວິດແບບບ່າວຍອດເນີ້ຍ ເພິ່ນກໍຈະໄດ້ໃຊ້ອີກ 3 ປີຂ້າງໜ້າ ບໍ່ເກີນເນີ້ຍ 3 ປີກວ່າໆໄດ້ໃຊ້ແລ້ວ. ຄືເຮົາໄປຢູ່ເນາະ ໄປຢູ່ໃນປະເທດໄທ ຢູ່ແບບນັ້ນນະ ຖືວ່າມັນມີຂໍ້ດີ ແລະ ຂໍ້ແຕກຕ່າງກັບຢູ່ພີ້ບໍ່? ມັນມີຢູ່ແລ້ວເນາະ ແລ້ວກະເວລາການຮຽນການສອນເນາະ ກັບຢູ່ລາວຢູ່ໄທກໍແຕກຕ່າງ ແຕກຕ່າງ ແຕກຕ່າງແນ່ນອນ ແຕກຕ່າງກັນມາກໆ. ເພາະວ່າຄືຈັ່ງເຮົາຢູ່ນີ້ ຢູ່ປະເທດໄທເນາະ ພໍເຮົາກັບໄປຄືບ້ານເຮົາຫັ້ນແຫຼະ ຄືບ່າວຍອດເນາະ ອ້າຍແຈັບເພິ່ນກໍໄດ້ຖາມເດ້ ໄອ້ທີ່ວ່າລູກບ່າວຍອດຊິຮຽນໃສ ເພິ່ນວ່າຊິຮຽນໄທ. ເພິ່ນຊິຮຽນໄທ ເພາະວ່າປະເທດໄທສະອາດ. ໂຮງຮຽນປະເທດໄທນະ ໂຮງຮຽນປະເທດໄທນີ້ສະອາດ. ແລ້ວກໍຄືເຮົານີ້ຈະຮູ້ຈັກໝົດວ່າ ລົງຊື່ ຜອ ບໍ່ ນັບຕັ້ງແຕ່ ຜອ ແລ້ວກໍຄູນະ. ເພາະວ່າເຮົາເອົາໃຈໃສ່ ຄືຈັ່ງແຕ່ລະມື້ນີ້ ເຮົາຕ້ອງສົ່ງການບ້ານບອກຄຸນຄູໄດ໋ ຄຸນຄູກໍຈະສົ່ງການບ້ານບອກໃຫ້ເຮົາໄດ໋ ເຮົາຕ້ອງມີລາຍຄຸນຄູອະ. ການບ້ານແບບໃດ? ການບ້ານແບບໃດ? ການບ້ານນີ້ ເອົາ ເຮົາເປັນຄົນເຮັດບໍ່ການບ້ານນີ້? ຮະ? ເຮົາເປັນຄົນເຮັດໃຫ້ລູກບໍ່ ຫຼືຈັ່ງໃດ? ສອນ ເຂົ້າໃຈບໍ່? ສອນລູກ ຄື ຄັນຈະເວົ້າກໍໄດ້ ລູກອະສອນເຮົາ. ເຮົາບໍ່ໄດ້ຮຽນ ເຂົ້າໃຈບໍ່? ລູກສອນເຮົາ. ແມ່ນ. ຄືບາງຢ່າງເນາະ ມັນຍາກເນາະ ວ່າຊັ້ນຊະ. ເຮົາກໍເຮັດບໍ່ເປັນເດ້. ພາສາອັງກິດ ສົມມຸດພາສາອັງກິດເນາະ ຍົກຕົວຢ່າງພາສາອັງກິດ ຫຼືວ່າສິ່ງຍາກໆນະ ຂອງໄທກັບລາວມັນບໍ່ຄືກັນຢູ່ແລ້ວ ເຮົາກໍຕ້ອງໂທຫາຄູ. ເຮົາບໍ່ແມ່ນວ່າ ຄືອັນນັ້ນເວົ້າມັນບໍ່ໄດ້ງ່າຍເດ້ ຮຽນຢູ່ໄທນະ. ຄືເຮົາອະຕ້ອງຮຽນອີກຄັ້ງໜຶ່ງອະ. ແມ່ນ ບ່າວຍອດກໍຫັດຂຽນ ຂຽນ ກ ຂຽນ ຂ ອະ. ຕ້ອງ ສົມມຸດວ່າຂຽນ ແລກໆເນາະ ເດັກນ້ອຍກໍຈະມີຫັດຂຽນສວຍຂຽນງາມຫັ້ນນະ. ກໍຈະມີແຕ່ລະມື້ຕ້ອງມີວຽກບ້ານອະ ສອງສາມຄັ້ງອະ ຕໍ່ໜຶ່ງສັບດານະ ສາມຄັ້ງ ສີ່ຄັ້ງ ມີການບ້ານນະ. ແຕ່ກ່ອນບ້ານເຮົາກໍມີນະ ມີຄືກັນ ບ້ານເຮົາມີນະ ແຕ່ກີ້ມີ. ບໍ່ ມີ ອັນນີ້ຄື ດຽວບ່າວຍອດຈະເລົ່າໃຫ້ຟັງ ມີ ແຕ່ວ່ານັກຮຽນນະ. ແຕ່ອັນນີ້ມີຄືໃຫ້ພໍ່ແມ່ໃດ໋. ພໍ່ແມ່ຮັບຮູ້ ຄືພໍ່ແມ່ນີ້ຈະມີລາຍກຸ່ມຄູເລີຍ. ເຂົ້າໃຈບໍ່? ລາຍກຸ່ມຊັ້ນອະນຸບານ 2 ຄືຖ້າຫາກວ່າລູກເຈັບນະ ລູກບໍ່ສະບາຍ ເຈົ້າກໍຕ້ອງລາຍບອກໃດ໋. ລາຍບອກ ຈະໄປນີ້ ຖ້າຈະໄປບໍ່ເປັນຫຍັງ ຖ້າບໍ່ໄປນີ້ຄືຕ້ອງລາຍບອກໃດ໋. ຖ້າບໍ່ລາຍບອກຄືສະແດງວ່າມາລະຍາດ. ອໍ ເພິ່ນລະອຽດອີ່ຫຼີນະ. ບ່າວຍອດຄິດວ່າເມຍມີກິກບໍ່ ຕິງໆໆໆໆ ແຕ່ລະມື້ນະ ເພາະວ່າເຮົາກໍບໍ່ໄດ້ເບິ່ງເດ້. ບັດໄປເບິ່ງແລ້ວ ຫຼາຍກຸ່ມ ຫຼາຍກຸ່ມ ແລ້ວກໍລາຍສ່ວນໂຕເພິ່ນອີກໃດ໋. ລາຍກຸ່ມນີ້ຄືສະເພາະກຸ່ມມີນ້ອງໆເນາະ ສົມມຸດວ່າມີເດັກຊາຍນີ້ ເດັກຊາຍນີ້ ເດັກຊາຍນີ້ ມ່ວນນະ. ຖ້າຫາກວ່າຄືບ່າວຕົ້ນໄປ ເພາະວ່າເມຍບ່າວຕົ້ນອ່ານໜັງສືບໍ່ອອກແມ່ນບໍ່? ບ່າວຕົ້ນກໍຈະໄດ້ຮັບເອງ ບ່າວຕົ້ນກໍຈະພິມເບິດມື້ເລີຍ ພິມຄຸຍກັບເພື່ອນໆ ພີ່ໆ ໃນຫັ້ນ ຜູ້ປົກຄອງວ່າ ນີ້ທຳການບ້ານນີ້ນະ ແລ້ວກະມາລະຍາດຂອງນ້ອງອະດີມາກນະ ກະວິທະຍາການເຮົາກໍຈະເລົ່າລົງໃນຫັ້ນ ລົງໃນກຸ່ມເຮົາ. ຖືວ່າກໍເປັນອີກຢ່າງໜຶ່ງນະ ທີ່ພູມໃຈນະ. ວ່າຊັ້ນ ຖ້າຮຽນໃນປະເທດໄທ ກໍເລີຍບ່າວຍອດວ່າ ຕັດສິນໃຈ ຖ້າຫາກວ່າຄືມີສອງທາງເນີ້ຍ ທີ່ບ່າວຍອດຄືວາງແຜນໄວ້ນະ ຄືຕອນນີ້ກໍຢາກຮຽນທີ່ນີ້ ຢາກຮຽນທີ່ຈະເລີນອະ ທີ່ແບບວ່າຫ້າຊັ້ນ ທີ່ໄດ້ເຫັນໂຮງຮຽນເນີ້ຍ ໂຮງຮຽນປະຖົມ ອາຈານກໍ ຊາປະຖົມບໍ່ ມັນໂຮງຮຽນຫຍັງກໍ ປະຊາອຸປະຖຳ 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 ຄືຕັ້ງໃຈຄືຢາກຮຽນທີ່ໂຮງຮຽນຕົງນີ້. ໄປເຫັນໂຮງຮຽນໃຫຍ່ໆ ສູງໆ ນີ້ເນີ້ຍ ແລ້ວກໍຕັ້ງໃຈນະ ຕັ້ງໃຈ. ແຕ່ຖາມວ່າບ້ານນອກກໍແນ່ນອນວ່າບ້ານນອກມັນກໍດຣອບກວ່ານີ້ລົງ ແຕ່ວ່າພໍທີ່ນີ້ອະ ເຮົາກໍອາດຈະບຸນບໍ່ເຖິງຕົວນີ້ກໍບໍ່ເປັນຫຍັງນະ ເພາະວ່າ ຖ້າຫາກວ່າຄືບ່າວຍອດເວົ້າລະ ບ່າວຍອດກະຄົນຕ່າງດ້າວອະ ຄົນຕ່າງຊາດວ່າຊັ້ນເນາະ ມາຫາເງິນ ອັນນັ້ນນະ ສິ່ງທີ່ເຮົາຕ້ອງການຢາກໃຫ້ລູກຮຽນບໍ່ ແນ່ນອນກໍຢາກໄດ້ເງິນ ຢາກໄດ້ເງິນໄປພ້ອມ ຢາກໃຫ້ລູກຮຽນໄປພ້ອມ. ຖ້າຫາກບໍ່ມີເງິນນີ້ ຢູ່ປະເທດໄທນີ້ ຖາມວ່າເປືອງກວ່າບ້ານເຮົາບໍ່? ເປືອງນະ ຖືວ່າ 10 ເທົ່າອະ ກັບບ້ານເຮົາ. ເພາະວ່າເປັນຫຍັງ? ມັນຫຼາຍ ຄືບ່າວຍອດເວົ້າຫັ້ນລະ ເປີດເທີມຄັ້ງແລກນີ້ ຂັ້ນຕ່ຳນີ້ຄືຕ້ອງໃຊ້ລະ 4-5 ພັນ. ຄືບ່າວຍອດນີ້ ຖ້າຫາກບ່າວຍອດກັບໄປຮຽນບ່ອນເກົ່າ ຄືລູກບ່າວຍອດກໍຈະບໍ່ໄດ້ເສຍເດ້ ໄອ້ຊື້ຊຸດນີ້. ແຕ່ຖ້າຫາກກັບໄປວ່າ ໄປຮຽນຕ່າງຈັງຫວັດຄືເກົ່າ ແຕ່ວ່າໄປໂຮງຮຽນໃໝ່ ກໍຕ້ອງນັບໜຶ່ງໃໝ່ອີກເດ້. ກໍຈະບໍ່ໄດ້ຊື້ແຄ່ລອງເທົ້ານະ ລອງເທົ້າສີດຳນະ ຈະບໍ່ໄດ້ຊື້ແຄ່ລອງເທົ້ານະ ກໍຊື້ໃໝ່ໝົດ. ເພາະວ່າຄືປະເທດໄທມີກິດຈະກຳ ຄືເວົ້າແຫຼະ ມີກິດຈະກຳເຮັດ ມີກິດຈະກຳເຮັດ ມັນໜ້າສົນໃຈອະ ມັນກໍພໍເສຍພໍ່ແມ່ເນາະ. ສົມມຸດວ່າເສຍໄປເສຍໂຮງຮຽນ ບໍ່ເດ້ ກໍຄືເສຍຊື້ຊຸດ. ສົມມຸດວ່າຄືມີຊຸດກິລາ ແມ່ນວ່າຊຸດຫັ້ນຊຸດນີ້ເນາະ ສົມມຸດວ່າທີມເພິ່ນສີເຫຼືອງຈັ່ງຊີ້ເນາະ ກໍສົມມຸດອອກຜູ້ລະ 100 ບໍ່ ຫຼືວ່າຊຸດນີ້ຈັກຮ້ອຍຈັກບາດ 80 ບໍ່ 100 ໜຶ່ງ ເພາະວ່າມັນຈະມີກິດຈະກຳໃຫ້ເຮົາເຮັດຕະຫຼອດນະ. ບໍ່ໄດ້ວ່າເພິ່ນເກັບເຂົ້າຮຽນໄດ້ ບໍ່ແມ່ນເດ້. ເຮົານີ້ແບບວ່າ ຄືຄູເພິ່ນກໍຈະຄັດມາໃຫ້ແລ້ວເນາະ ວ່າບາງຢ່າງກໍເຮົາກໍໃຊ້ງົບໂຮງຮຽນຫັ້ນລະເນາະ ແຕ່ບາງຢ່າງຄືໂຮງຮຽນບ້ານນອກເນາະ ວ່າຊັ້ນຊະ ຄືເຮົາກໍຊ່ອຍ ບາງເທື່ອນະ ບາງເທື່ອບ່າວຍອດກໍມີກິດຈະກຳຫຍັງຕ່າງໆ ເຮົາກໍ ເພື່ອນໆເຮົາອະ ຄືບ່າວຍອດເວົ້າແຫຼະ ມີງານວັນຄູ ງານວັນເດັກ ງານວັນເດັກນີ້ ບ່າວຍອດກໍຈະທີມງານບ່າວຍອດເລີຍ ບ່າວຍອດກໍເຂົ້າໄປ ແລ້ວກໍເຮົາກໍ ທີມງານເຮົາຊື້ຫຍັງເນາະ ຊື້ຂະໜົມເນາະ ເຮົາກໍອອກຄົນລະ 400-500 ຄົນລະພັນ ອອກໄປເພື່ອເຮັດກິດຈະກຳໃຫ້ຫ້ອງເຮົາຫັ້ນແຫຼະ. ບໍ່ແມ່ນວ່າເບິດ ເຮົາກໍບໍ່ໄຫວເດ້ ເບິດນະ ກໍຄືຫ້ອງນີ້ ຄືຫ້ອງເຮົາແຫຼະເນາະ. ຫ້ອງກິດຈະກຳ ຄືບ່າວຕົ້ນ ສົມມຸດວ່າລູກບ່າວຕົ້ນອະນຸບານ 1 ອະນຸບານ 2 ກະຈະກວມໆເນຍຫ້ອງເຮົາ ເພາະວ່າຄືແຕ່ລະຜູ້ປົກຄອງກະ ລວມກັນ ແມ່ນ ເພິ່ນກໍຈະມີຢູ່ແລ້ວແຕ່ລະໂຊນ ແຕ່ລະໂຊນ ສົມມຸດວ່າມີ 10 ຄົນ ສົມມຸດວ່າມີແຮງງານມຽນມາ ແຮງງານຊາວໄທເນາະ ຄົນໄທເອງທີ່ບໍ່ໄດ້ເປັນແຮງງານກໍມີ ແລ້ວກໍຖືວ່າຫຼາຍສັນຊາດມາລວມດຽວ ເພິ່ນເຂົ້າດຽວໄດ້ນະເດັກນ້ອຍນະ. ເພິ່ນກໍຢູ່ມ່ວນ ບໍ່ແມ່ນແຕ່ຄົນລາວຫາ ລູກບ່າວຍອດຜູ້ດຽວຢູ່ໂຮງຮຽນນະ. ນອກນັ້ນກໍຈະເປັນ ແບບວ່າ ຄວາມໃສ່ໃຈຂອງຄູເປັນຈັ່ງໃດ? ແບບວ່າເພິ່ນໄປຢູ່ ເພິ່ນໄປເບິ່ງ ເພິ່ນໄປເບິ່ງໄປຫຍັງບໍ່ ບ່ອນເຮົາຢູ່ອະ? ແມ່ນ ເພິ່ນໄປເບິ່ງອີກ ເພິ່ນໄປເບິ່ງ ຄືເວົ້າ ເບິ່ງຫ້ອງເບິ່ງຫຍັງເຮົາອີກ ໂທມາກ່ອນໃດ໋. ໂທໄປຫ້ອງໄດ້ໄໝ? ໄປບ້ານໄດ້ໄໝ? ບໍ່ ໂທມາວ່າຢູ່ໄໝ? ຄຸນໄມ່ມີສິດເລີຍ. ເຂົາຕ້ອງມາ ເຂົາຕ້ອງມາດູເນາະ. ດຽວຄຸນຄູໄປດູນະ ດຽວຄຸນຄູຈະໄປດູທີ່ບ້ານທີ່ຢູ່ນ້ອງອ້າຍ ໄປຖ່າຍຮູບ ໄປຖ່າຍຮູບເກັບກຳຂໍ້ມູນໃດ໋. ສະແດງວ່າລູກສາວບ່າວຕົ້ນນີ້ ຈັກໜ້ອຍເຂົ້າໂຮງຮຽນ ຄູຊິມາຫ້ອງບ່າວຕົ້ນນີ້ເນາະ. ແມ່ນ ຖ້າຫາກຫ້ອງບ່າວຕົ້ນຫົກ ບໍ່ຖືກສຸຂະອະນາໄມ ກໍບໍ່ໄດ້ເນາະ. ເຈົ້າຕ້ອງເຮັດລະອຽດ ເຮັດໃຫ້ເປັນແບບວ່າ ເອົາເປັນແບບຢ່າງໃຫ້ເດັກນ້ອຍ ເຂົ້າໃຈບໍ່? ໂອ້ ສະແດງວ່າ ອັນນີ້ຫຼາຍຄົນວ່າແນວນີ້ເດ້ ວ່າບ່າວຍອດເວົ້າຕົວະນີ້ ໃຫ້ FC ໄທຄອມເມັນເລີຍ ບໍ່ເຊື່ອນະ. ໂອ້ໂຫ ທຸກຄົນໄດ້ເບິ່ງໄດ້ຊົມນຳກັນແລ້ວເນາະທຸກຄົນ ກໍຄືຄວາມຮູ້ສຶກຂອງໜຸ່ມລາວທຸກຄົນທີ່ຢາກໃຫ້ລູກມາຮຽນໄທເນາະທຸກຄົນ ເພາະວ່າການສຶກສາກໍເປັນສິ່ງສຳຄັນເນາະທຸກຄົນ ໃນການດຳລົງຊີວິດເນາະ ທຸກມື້ນີ້ທຸກຄົນ ກໍຄືແບບການຮຽນນະທຸກຄົນ ຫຼືວ່າການສຶກສາເປັນສິ່ງທີ່ສຳຄັນເລີຍກໍວ່າໄດ້ເນາະທຸກຄົນ. ກໍຄືປະເທດໄທນະທຸກຄົນ ເພິ່ນແບບເນັ້ນຫຼັກໆຄືການສຶກສາທຸກຄົນ ກໍຄືຍອມຮັບເລີຍວ່າປະເທດໄທນະທຸກຄົນ ມີແຕ່ຄົນເກັ່ງໆເນາະ ປະເທດເພິ່ນ ບໍ່ວ່າຈະເປັນໄວລຸ້ນ ຫຼືວ່ານັກທຸລະກິດຕ່າງໆເນາະ ກໍບໍ່ແປກໃຈເລີຍວ່າເປັນຫຍັງບ້ານເມືອງເພິ່ນພັດທະນາເນາະທຸກຄົນ ກໍຄືການສຶກສາຂອງເພິ່ນເຂົ້າໄດ້ທົ່ວເຖິງເນາະທຸກຄົນ. ອັນນີ້ປະເທດໄທຄືແບບ ການສຶກສາຂອງເພິ່ນນະທຸກຄົນ ກໍຄືແບບຕິດທັອບອັນດັບໂລກຂອງອາຊຽນກໍວ່າໄດ້ນະທຸກຄົນ. ອັນນີ້ນ້ອງລັດກໍບໍ່ແປກໃຈເລີຍວ່າເປັນຫຍັງໜຸ່ມລາວຢາກໃຫ້ລູກໄດ້ຮຽນໄທເນາະທຸກຄົນ ເພາະວ່າການໄດ້ເຂົ້າຮ່ຳຮຽນ ຫຼືວ່າສຶກສາໃນຝັ່ງໄທນະທຸກຄົນ ລ້ວນແຕ່ເປັນຄວາມຮູ້ທຸກຄົນ ກໍຄືເຮົາຮຽນຮູ້ແລ້ວເຮົາສາມາດອອກມາເປັນຄວາມຮູ້ ຫຼືວ່າມາໃຊ້ຊີວິດ ຫຼືວ່າການທຳມາຫາກິນສະບາຍເນາະທຸກຄົນ. ກໍຄືແບບການຮຽນທີ່ຝັ່ງໄທນະທຸກຄົນ ຈົບມາແລ້ວກໍຫາງານແບບເຮັດໄດ້ແບບສະດວກສະບາຍເນາະທຸກຄົນ. ແລ້ວກໍການສຶກສາເນາະທຸກຄົນ ກໍຄືແບບນັກຮຽນໄທ ຫຼືວ່າເດັກໄທນະທຸກຄົນ ກໍຄືແບບມີແຕ່ຄົນເກັ່ງໆເນາະທຸກຄົນ. ອັນນີ້ບໍ່ແປກໃຈເລີຍວ່າເປັນຫຍັງໜຸ່ມລາວຢາກໃຫ້ລູກຮຽນໄທ. ຖ້າຮຽນຝັ່ງລາວນະທຸກຄົນ ຮຽນຝັ່ງລາວນະ ຖາມວ່າຮຽນໄດ້ບໍ່ ມັນກໍໄດ້ທຸກຄົນ ແຕ່ວ່າການສຶກສາມັນກໍບໍ່ໄດ້ທົ່ວເຖິງຂະໜາດນັ້ນເນາະທຸກຄົນ. ໜຸ່ມລາວກໍເລີຍຢາກໃຫ້ລູກໄດ້ມາສຶກສາ ຫຼືວ່າຮ່ຳຮຽນ ທີ່ຝັ່ງໄທເນາະທຸກຄົນ. ເອົາເນາະທຸກຄົນ, ມື້ນີ້ນ້ອງລາກະພາທຸກຄົນມາເບິ່ງມາຊົມຄວາມຮູ້ສຶກຂອງໜຸ່ມລາວເນາະທຸກຄົນ. ສຳລັບຄລິບນີ້ນ້ອງລາກະຊິຂໍຈົບພຽງສ່ຳນີ້ເນາະທຸກຄົນ. ຝາກທຸກຄົນກົດຕິດຕາມ, ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປຂອງນ້ອງລັດເດີທຸກຄົນ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.